ເອົາຍັງສູ. ໂອ້ ເຈີອີກແລ້ວ ມາແລ້ວ ມາແລ້ວ. ໂອ້ ປາໂຕບັກໃຫຍ່ເລີຍ. ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ແລະ ສະຫວັດດີ FC ເບິດທຸກຄົນ. ມື້ນີ້ບ່າວບອນຊິໄດ້ພາທຸກຄົນເຂົ້າໄປໃນດົງນະທຸກຄົນເດ້ ໄປຫາຢູ່ຫາກິນນີ້ລະ ໄປກັບລຸງສອງຄົນນະ ເອົາໝາໄປນຳອີກສອງໂຕ. ຕອນນີ້ເພິ່ນກຳລັງໄປນຳໝາຢູ່ລຸງກະ ດຽວເຮົາຊິພາເຂົ້າໄປໃນດົງກະລອງນີ້ ເຂົ້າໄປເລາະເບິ່ງແລ່ນທຸກຄົນເອີຍ. ປີນີ້ຍັງບໍ່ໄດ້ກິນແລ່ນຈັກໂຕເລີຍ ດຽວໄປເບິ່ງນຳກັນທຸກຄົນ. ເອົາ ມາແລ້ວບັດນີ້ ສອງໂຕນີ້ບໍ່? ເອີ ສອງໂຕ. ໄປ ໄປລອງເບິ່ງ ມັນແດດຮ້ອນ ແດດເອົາອີ່ຫຼີເດີ. ແດດເອົາລະ ໄປລອງເບິ່ງ. ທ້ອງຟ້າໂລ່ງຂະໜາດເລີຍມື້ນີ້. ນານໆຈະໄດ້ວາງວຽກ ຫາຢູ່ຫາກິນແດ່. ອ່ະ ມາຮອດນີ້ເຮົາມາຈອດລົດໄວ້ຢູ່ນີ້ ຖຽງເພິ່ນ ພໍໄດ້ໃຫ້ເຂົາເຈົ້າເບິ່ງລົດໃຫ້. ປາດໂທ້ ມັນຫຼາຍອີ່ຫຼີ ຈົນບໍ່ໄດ້ຍິນສຽງເລີຍ ຈົນແວກແວກແວກ. ມື້ນີ້ກໍຊິເລາະເຂົ້າໄປໃນດົງພຸ້ນແຫຼະ. ໂອ້ ປ້ອ ມາ ມາ ຍັງບໍ່ທັນໄດ້ມາໝົດເດ້ນີ້. ເອີ ມາໝົດຢູ່. ບໍ່ໄດ້ບໍ່? ເຫັນພອດມັນນະບໍ່? ມາເລາະແລ່ນ ອາໄສໝາແຫຼະທຸກຄົນເອີຍ ຊອກ. ໂອ້ໂຕ ໝານີ້ສ່ຳຄວາຍເລີຍ ມັນຮ້ອນ. ຈະໄດ້ອາບນ້ຳບໍ່? ຍັງບໍ່ພໍ້ຫຍັງເລີຍ. ຕອນນີ້ກໍເຂົ້າມາໃນດົງແລ້ວ ຍັງບໍ່ເຫັນຫຍັງ. ລຸງ ເລາະລົງມາພີ້ບໍ່? ຍັງບໍ່ເຫັນຮອຍສັດເຂົ້າໂກນ ເປັນໄງ? ໂອ້ ສຸດເລີຍ. ຮະ? ສຸດເລີຍນີ້. ດຽວໂກນ ປາໂຕ ພິລຶກອີ່ຫຼີນີ້. ຮອຍເຫັນບໍ່ນີ້? ຮອຍເຫັນ. ປາ ມັນທ່ຽວຕະຫຼອດເລີຍເດ້ ລຸງເອີຍ. ນັ້ນລະ ກໍ ທ່ຽວ ຮອຍໃໝ່ເກົ່າເລີຍເດ້ນີ້. ພີ້ ຂ້າງນີ້ນະ ໃໝ່ໆເລີຍນີ້ນະ. ບໍ່ແມ່ນຮອຍແລ່ນ ບໍ່ເຫັນ. ປາ ມັນທ່ຽວກິນຫຍັງ ເບິ່ງດູ. ນີ້ແຫຼະ ມັນໄປຫຼິ້ນນີ້. ປາ ຜູ້ ເບິ່ງວ່າທາງກາງລຳພຸ້ນນະ ມັນບໍ່ແມ່ນແຄ່ມັນຂຶ້ນນີ້. ມັນເຮືອນແຖວນີ້ກໍມີເນາະ. ເອີ. ຕັນບໍ່ໂກນ? ຕັນ ຕັນຂ້າງນີ້ແຫຼະ. ແມ່ນໂກນຢູ່ເທິງພຸ້ນ ມັນນອນຢູ່ກະຈັກ. ທ່ຽວມານອນຢູ່ກະຈັກ. ເບິ່ງຮອຍ ນີ້ຮອຍໃໝ່ ຮອຍເກົ່ານີ້ ອັນນີ້ໃໝ່ ນີ້ຂ້າງນີ້ໃໝ່ນີ້ ນີ້ຂ້າງນີ້ໃໝ່ນີ້. ເລາະຕໍ່ໄປທຸກຄົນ ຍັງບໍ່ເຈີຫຍັງຢູ່. ຕອນນີ້ກະປະມານ 3 ໂມງລະ ນ້ອງໝາເຮົາຍັງບໍ່ເຈີຫຍັງເລີຍ. ກົກໃຫຍ່ຕົ້ນນີ້ເຂົາເຮັດແຫ້ວໃສ່ແລ້ວ ແຫ້ວແລ່ນ ສອງຫຼັງ. ເຈີຈັງເລີຍທຸກຄົນເອີຍ. ກົກນີ້ແລ່ນຂຶ້ນຂະໜາດເລີຍ. ບໍ່ເຫັນ ມັນໝຸນນັບລຸດຫ້ານິ້ວ ໜຶ່ງ ສອງ ສາມ ສີ່ ຫ້າ. ບໍ່ເຫັນບໍ່ນີ້? ເຫັນ. ເຫັນນີ້ກໍມັກຂຶ້ນໃນກົກນີ້. ຮອຍແລ່ນໄດ້ມີບໍ່? ຕອນນີ້ກໍປະມານ 5 ໂມງແລ້ວ 6 ໂມງແລ້ວທຸກຄົນ ຍັງບໍ່ພໍ້ຫຍັງເລີຍນະ. ຊຸມເຮົາກໍເລາະມາຈົນມັນຈະຄ່ຳນະ ຍັງບໍ່ໝານຢູ່. ແຕ່ວ່າມື້ນີ້ຊຸມເຮົາຊິເອົາຈົນຄ່ຳເລີຍເດ້ ຕອນຄ່ຳແລ້ວຊິໄດ້ພາກັນເລາະກ້ານເມືອ ມື້ນີ້ກ້ານຫຼົບເມືອ. ຈັກຊິໄດ້ຫຍັງແຫຼະ ຖ້າເບິ່ງ. ຊອກບັກດຳຊອກ. ໄປ ໂອ້ຍ ງູເຫົ່າເດ້ລຸງ. ຄິດວ່າເພິ່ນຫຍອກຫຍັງ ແມ່ນບໍ່ວະ? ໂອ້ ສຽງຂູ່ໂວກໆ ເຕີບຢູ່. ມີພິດມີໄພ ບໍ່ເກັບມັນໄວ້ດອກພີ່ນ້ອງ. ອໍ ຕົວໃຫຍ່ເລີຍ ໃຊ່ໆ. ໂອ້ ໂຕ ແມ່ນແມ່ໄຂ່ບໍ່ນີ້? ໂອ້ຍ ຄິດຊື່ໆ ແຕ່ມຶງໂງ່ມຶງຈາ ມາຄືມຶງມາລົດປາກະເສດມາບໍ່? ເອົາ ທຸກຄົນ ບາດນີ້ໄດ້ເວລາຊິອອກໄປເລາະກ້ານ ເລາະໆໆ ເມືອໃສ່ລົດພຸ້ນແຫຼະ ປະມານ 2-3 ຊົ່ວໂມງພຸ້ນແຫຼະ ເພື່ອຊິຮອດລົດທຸກຄົນ ລັດໄປນຳປ່ານຳດົງນະ. ຈັກຊິພໍ້ຫຍັງແດ່ລະມື້ນີ້ ໄປເບິ່ງນຳກັນ. ເອົາຫຍັງສູ? ໂອ້ ເຈີອີກແລ້ວ ມາແລ້ວ ມາແລ້ວ. ໂອ້ ປາ ໂຕບັກໃຫຍ່ເລີຍ. ມານ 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 ມາແລ້ວ ມາດຳເຮັດແລ້ວ ມາດຳກັບມາມຸມນີ້ ມານອີ່ຫຼີທຸກຄົນ ກໍເປັນໂລພຸ້ນ. ຢູ່ເຮົາເຫັນຊະດອກ. ໂອ້ ຄັກອີ່ຫຼີນີ້. ບໍ່ເຄີຍເຫັນ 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 ກໍໄດ້ພໍ້ມື້ນີ້ແຫຼະ. ໝານໆ ໄດ້ມາແລ້ວກໍໃສ່ຖົງນີ້ແຫຼະ ເຕັມອາຍະ. ອັນນີ້ແຫຼະ ບໍ່ມີບ່ອນໃສ່ແລ້ວ ນ້ຳກໍກິນໝົດແລ້ວກໍຖິ້ມແລ້ວນະ. ເຕົ້າຫຍັງ? ເຕົ້າເຜັກບໍ່? ເຕົ້າຫຍັງ? ເຕົ້າເຜັກແລ້ວອັນນີ້ ມາ ແມ່ນແລ້ວວະ? ຄືເດ້. ຕິດເຕົາຫຍັງເນາະ. ແມ່ນບໍ່? ຂ້ອຍບໍ່ຈື່ແລ້ວວ່າໂຕໃດເປັນເຕົາເພັກ. ມານສະເພາະເຂົາເຈົ້າ ຜູ້ໃຫຍ່ເຂົາຈຶ່ງວ່າເຕົາຫຼາຍເນາະ. ຈົນໝຸນໝົດແລ້ວ ອັນນີ້ມັນກັດແລ້ວເນາະ. ໃສ? ມັນກັດຂອບມັນນີ້ຮະ. ແມ່ນບໍ່? ບໍ່ຮູ້ວ່າມັນຮຽນແຕ່ເກົ່າຕິ. ຮຽນແຕ່ເກົ່າບໍ່? ນີ້ບໍ່ ເຂົາວ່າໄດ້ເຕົາລືມໝາ. ບໍ່ໄດ້ລືມແລ້ວເຮົາ ຢູ່ເຮົາເຫັນຊະເນາະ. ແມ່ນບໍ່? ເຕົາເພັກບໍ່? ເຈົ້າກໍຍັງບໍ່ເຄີຍໄດ້ບໍ່? ພື້ນມັນແຂງເລີຍໄດ໋ອັນນີ້. ແຂງໝົດ. ມັນປົກກະຕິເຕົາບາງອັນນີ້ມັນອ່ອນເດ້ ມັນປິດເປີດໄດ້ເດ້. ອັນນີ້ເປີດຄ້າງໄວ້ເລີຍ. ງຽບໆໆເນາະ. ໝານໆ ດຽວໄປລຸ້ນກັນອີກ ຊິໄດ້ພົບພໍ້ຫຼືບໍ່? ຕຸກກະຖິ້ມເລີຍແຫຼະ ຫຼືວ່າຍັດໃສ່ກະຖົງບໍ່? ຍັດໃສ່ໂລດ. ຍັດໃສ່ໂລດເນາະ. ໂອ້ ຖິ້ມ. ເພື່ອຈະເຂົາຜະລິດມາເຮົາເຖິງໄດ້ ເຂົາເຫັນເຂົາຫາຍ. ມາເຮົານີ້ເຫັນງູສິງທຸກຄົນ ນີ້ຢູ່ເທິງນີ້ ນີ້ໂຕນີ້ ໂຕນີ້ກໍໄດ້ເດ້. ເອົ້າ ໄກ່ນອນຢູ່ແຖວນີ້ ໂອ້ຍ. ຮຽບຮ້ອຍ. ໝານໆ ທຸກຄົນ. ງູສິງ ກະໂຕບໍ່ໃຫຍ່ປານໃດ ບໍ່ໃຫຍ່ປານໃດກະເອົານະ ໝານໆ ສອງໂຕມື້ນີ້. ຕອນນີ້ເຮົາກະພາກັນເລາະກ້ານກັບນະທຸກຄົນ ໄດ້ເຕົາໂຕໜຶ່ງກັບງູສອງໂຕ. ໂອ້ ມາຮອດບ່ອນເຮົາຝາກລົດແລ້ວບັດນີ້ ໝາກະເຫົ່າແຊວໆຢູ່. ໂອ້ ໝານະ ລົດເຮົາຈອດຢູ່ພຸ້ນ. ໂອ້ ເມື່ອຍຂະໜາດທຸກຄົນເລີຍ ຍ່າງຈົນບໍ່ຢາກວິດ ຍ່າງຈົນບໍ່ຢາກອອກຮອຍເຂົາວ່າ. ເມື່ອຍແຮງເລີຍ ເຈັບໝົດແຂ້ງຂານີ້. ດຽວເມືອກ່ອນທຸກຄົນເດີ ພົບພໍ້ກັນຢູ່ເຮືອນພຸ້ນ. ຢາກນອນ ທັງຢາກນອນ ທັງຢາກສາລະພັດຢາກເລີຍດຽວນີ້. ຕອນນີ້ເຮົາເດີນທາງມາຮອດເຮືອນແລ້ວທຸກຄົນ ພີ່ນ້ອງເອີຍ. ມື້ນີ້ໄດ້ເຕົານີ້ ໂຕບັກໃຫຍ່ເລີຍ. ລຸງເພິ່ນບໍ່ເອົານຳ ເພິ່ນເອົາໃຫ້ເຮົາ. ເພິ່ນວ່າເພິ່ນໄດ້ກິນຢູ່ ໄປໂລດ. ແຕ່ເບິ່ງມື້ອື່ນມັນຊິອອກມາ. ຕອນນີ້ມັນຫົດມັນນະ ໂຕນີ້ຈະເປັນທາງກົ້ນມັນ. ເຕົາທອງ ເຕົາທອງບໍ່ທຸກຄົນ? ເອົາເປັນວ່າດຽວມື້ອື່ນທຸກຄົນ ມື້ອື່ນຈັ່ງຄ່ອຍເບິ່ງໃໝ່ເນາະ ດຽວເຮົາໄປນອນກ່ອນຕອນນີ້. ມາເບິ່ງເຕົ່ານຳກັນທຸກຄົນ ຕອນເຊົ້າໆ. ນອນເບິ່ງຄັກແທ້ໂລກ. ແມ່ນຫຍັງອັນນີ້ ແມ່ນຫຍັງນີ້ ແມ່ນຫຍັງອັນນີ້? ເຕົ່າ ເຕົ່າ. ເຕົ່າບໍ່? ພໍ່ ພໍ່ ມັນຊິຂຶ້ນຕອນໃດອັນນີ້? ຫຍັງເຈົ້າເດັ່ນນີ້ຮະ? ເຕົ່າ. ເຕົ່າບໍ່ນີ້? ໃຊ່ ໃຊ່ປະມານ. ໄດ້ມາມື້ຄືນນີ້ກໍຍັງບໍ່ໄດ້ສັງເກດເບິ່ງຄັກນະທຸກຄົນ. ຊັ້ນມັນນີ້ຫຼາຍເດ້ ຊັ້ນມັນນີ້ ເບິ່ງຈັກຊັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ຊັ້ນ. ຮະ? ຕອນນີ້ເດັກນ້ອຍມາເບິ່ງເຕົ່າທຸກຄົນ. ເດັກນ້ອຍກໍບໍ່ເຄີຍເຫັນເຕົ່າ. ເຄີຍເຫັນບໍ່ຟິວເຕົ່າ? ເຄີຍເຫັນ. ເຄີຍເຫັນຢູ່ໃສ? ບໍ່? ເຕົ່າມີຈັກຂາ ເຕົ່ານີ້? ຂາ. ຮະ? ຢູໂຣ ເຕົ່າມີຈັກຂາ ຢູໂຣ? ສີ່ ສີ່ຂາ ສີ່ຂາ. ເຕົ່າມີຈັກຂາ? ສີ່. ຮະ? ນຶກວ່າຊື່ໆ ເຕົ່າມີສີ່ຂາ. ເດັກນ້ອຍມາເບິ່ງເຕົ່າທຸກຄົນເອີຍ. ເຕົ່າໂຕນີ້ຄືຊິຫຼາຍປີແລ້ວນີ້ ເບິ່ງຈາກທາງຂ້າງມັນນີ້ ຊັ້ນມັນນີ້. ອູ້ ໃຫຍ່ນະ ໂຕນີ້ເປັນໂລພຸ້ນ. ດຽວຊິປະໄວ້ນີ້ໃຫ້ມັນອອກຕີນອອກມືໃຫ້ເດັກນ້ອຍເບິ່ງກ່ອນ. ບາດນີ້ເດີ ຢ່າຕ້ອງມັນເດີ. ພີ້ມາຢູ່ທາງຫຼັງມັນພີ້ ຈະລອງມັນອອກແຂ້ງອອກຂາໃຫ້ເບິ່ງເດ້. ມາຟິວມາຢູ່ທາງຫຼັງ. ນີ້ກໍຖ້າມາເຫິງເຕີບແລ້ວ ບໍ່ອອກຈັກເທື່ອ. ມັນໜັກເຕີບເລີຍທຸກຄົນ. ເດ້ໆໆ ມືມັນນອນແລ້ວ. ເດ້ໆໆ ຕຽມຊິອອກມາລະ ເດ້ໆ ຕ້ອງນັ້ນ ຕ້ອງ ຕ້ອງຢູ່ລູກ. ເອີ ມັນອອກມາ. ຢ່າໄປ ນີ້ມາເບິ່ງນີ້ທາງຫຼັງ. ມັນກະອອກມາສາມຊັ້ນ ສາມຕີນ. ຢ່າຢູ່ລູກ. ມັນຄືໄຂ່ເຄັມ. ໂຄມັນໃຫຍ່ ໂອ້ໂຫ ຫົກຊັ້ນເລີຍ. ຢູໂຣ ຢູໂຣ. ດຽວຊິປະເຕົ່າຢູ່ນີ້ ແລ້ວກະໃຫ້ເດັກໆຂຶ້ນມາຄອຍເບິ່ງມັນຢູ່ເທິງພີ້. ບາງເທື່ອມັນລັກອາຍແລ້ວມັນບໍ່ອອກນະ ເຮົາຊິຢູ່ຫ່າງໆມັນ ຖ້າເບິ່ງມັນຊິອອກມາຈັກໜ່ອຍ. ນີ້ເດ້ ນັ້ນ ມັນໄປແລ້ວວະນີ້. ທຸກໄປເຫັນຕາມັນພ້ອມ. ເດັກນ້ອຍນີ້ກະຊາບກວບ ມັນກະຊາບກະໄປຕາມເຕົ່ານີ້ແຫຼະ. ເຕົ່າ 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 ເຕົ່າມີດີຄາ ປືນປູນສູງ ເຕົ່າ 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 ເຕົ່າ. ຊ່ຳຊິເບິ່ງບາດນີ້ ຊ່ຳຊິເບິ່ງ ເກັບຄ່າເບິ່ງເດີ ຄົນລະ 1000 ກີບ. ເດ້ ງູເຮົາກໍໄດ້ຄືກັນ ເຮົາກໍໄດ້ສອງໂຕ ແຕ່ວ່າໂຕບໍ່ໃຫຍ່. ນີ້ງູເຮົາ ງູສິງເດ້ໂຕນີ້ ນີ້ງູສິງ ໂຕ ຕົວນີ້ງູເຫົ່າ. ດຽວເຮົາມາເຮັດຄົວຕົວນີ້ໄວ້ກ່ອນ ຄົວແລ້ວກໍຍັດໄວ້ໃສ່ຕູ້ກ່ອນ ຫຼືວ່າເຮັດກິນຕອນທ່ຽງ. ເອົາ ທຸກຄົນ ບ່າວບອນຊິໄດ້ມອດໄວ້ສ່ຳນີ້ກ່ອນ ພົບພໍ້ກັນໃໝ່ຄລິບໜ້າເດີ.